ສະບາຍດີພີ່ນ້ອງ FC ຝັ່ງໄທຝັ່ງລາວ. ຊ່າງທ້າວເຫັນບັກຂຽວເນາະ ລົງເຟສ ຫຼືວ່າລົງຄລິບຄູ່ມື້ນີ້ແຮງໜັກໜ້າໄປເຕັກ ພີ່ນ້ອງຄົນລາວເຮົາເນາະ. ຝາກກົດໄລກົດແຊໃຫ້ເດີ ໃຫ້ບັກຂຽວໄດ້ຍິນແດ່ເດີ. ບັກຂີ້ກະຕຶກນະ ເຫັນແລ້ວໝັ້ນໄສ້ວ່າ ໂອ້ ເນາະ ມັນວິພາກວິຈານປະເທດລາວເນາະ ວິຈານລັດຖະບານ ວິຈານເບິດເນາະ ຂາຍຊາດບ້ານເມືອງ. ຄົນແບບນີ້ຫັ້ນ ໃນປະເທດລາວເຮົານີ້ 8 ລ້ານ 9 ລ້ານຄົນນີ້ນະ ມັນຊິມີຢູ່ຫວ່າງສ່ວນໜ້ອຍເນາະ 4-5 ຄົນ ຫຼື 10 ຄົນເນາະ ອອກມາເຮັດຄລິບວິພາກວິຈານລັດຖະບານຫັ້ນນະ. ບັກສັນດານ ກູເວົ້າຄວາມຈິງ ສູຮັບບໍ່ໄດ້ເອງເນາະ ພວກ IQ ຕ່ຳເນາະ. ຄົນປະເທດທີ່ເຂົາຈະເລີນ ຄົນທີ່ປະເທດທີ່ເຂົາມີ IQ ສູງໆ ເຂົາສາມາດວິຈານລັດຖະບານໄດ້ເນາະ ເພາະວ່າມັນຄືສິດ ມັນເປັນສິດຂອງປະຊາຊົນ ສິດທິປາກເວົ້າຂອງປະຊາຊົນ. ປະຊາຊົນໄດ້ຮັບຜົນກະທົບຈາກບັນຫາປາກທ້ອງ ປະຊາຊົນມີສິດເວົ້າ. ສະໝອງມຶງຄິດໄດ້ສ່ຳນີ້ບໍ່? ມັນເປັນຄົນຮັກຊາດ ຫຼື ຄັງຊາດ ຫຼືວ່າເປັນຄົນຂາຍຊາດ ພີ່ນ້ອງ? ເລື່ອງສ່ຳນີ້ມຶງຍັງຄິດບໍ່ໄດ້ເລີຍວ່າກູນີ້ເປັນຄົນແບບໃດ. ມຶງຖາມມຶງຫັ້ນກ່ອນ ມຶງເວົ້າອີ່ຫຍັງ? ມຶງໃບ້ວ່າ ມຶງເປັນບ້າຫວາ? ມັນເຮັດເພື່ອຄົນລາວ ມັນບໍ່ແມ່ນເນາະພີ່ນ້ອງ ມັນຂາຍພີ່ນ້ອງເອີຍ. ຂ້ອຍຄົນໜຶ່ງທີ່ຮັກຊາດ ແລະກະປົກປ້ອງຊາດເນາະ ເພາະວ່າພໍ່ຂ້ອຍສອນມາ. ພໍ່ຂ້ອຍນີ້ເປັນທະຫານຜ່ານເສິກເນາະ ໃນຊ່ວງປົດປ່ອຍ 70 ປີທີ່ຜ່ານມາເນາະ ພໍ່ຂ້ອຍເປັນທະຫານເກົ່າເນາະ ແບກປືນຍິງກັບສັດຕູ. ພໍ່ຂ້ອຍເລົ່າໃຫ້ຂ້ອຍຟັງນີ້ ສ່ຳເບິ່ງໜັງພີ່ນ້ອງເອີຍ ແບກເຊ 97 ກິນເຂົ້ານີ້ກໍຕາກຝົນ ກິນເຂົ້າໃນຂຸມຕາກຝົນ ເພື່ອຊິຍາດປົກປ້ອງແຜ່ນດິນລາວໄວ້ນະ. ມຶງໃບ້ຫາຫົວປອດອີ່ຫຍັງມຶງ? ມຶງຮັກຊາດແບບໃດ? ຮັກຊາດແບບຜິດພ້ຽນທີ່ເຂົາສອນມຶງມາ ພວກມະນຸດຖ້ຳຫັ້ນບໍ? ອັນອະດີດກໍເປັນອະດີດໄປແລ້ວເນາະ. ທີ່ບອກວ່າພໍ່ມຶງເປັນທະຫານຜ່ານເສິກ ແຕ່ຫົວປອດມຶງຍັງຕ້ອງເອົາມາເຮັດວຽກຢູ່ປະເທດໄທ ມາເປັນແຮງງານຢູ່ປະເທດໄທ. ມຶງຄືໄດ້ມາເປັນລູກນ້ອງເຂົາຊັ້ນນະ. ທຸກມື້ນີ້ຂາຍຊາດຂາຍແຜ່ນດິນ. ເຮົາມາຄິດໃສ່ວ່າພໍ່ເຮົາກັບແມ່ເຮົາ ຍາດຕິພີ່ນ້ອງເຮົາ ດີຊົ່ວປານໃດກໍພໍ່ເຮົາແມ່ເຮົານະ. ແຜ່ນດິນລາວ ປະເທດລາວ ນາຍົກລັດຖະມົນຕີ ຫຼື ຜູ້ນຳ ດີຊົ່ວປານໃດກະເປັນຜູ້ປົກຄອງຂອງເຮົາ. ຖາມວ່າຂ້ອຍມາຢູ່ໄທດີບໍ່? ດີເນາະ ພີ່ນ້ອງຄົນໄທ ເຖົ້າແກ່ຄົນໄທ ສັ່ງສອນດີ ງານດີເນາະ ເງິນເດືອນດີ ມີເງິນສົ່ງກັບບ້ານ ເຮັດເຮືອນເຮັດຊານ ແຕ່ຂ້ອຍບໍ່ເຄີຍຂາຍຊາດບ້ານເມືອງເນາະ. ເລື່ອງບຸນຄຸນກະສ່ວນບຸນຄຸນອັນພໍ່ແມ່ນັ້ນ ແຕ່ມຶງຕອບແທນປະເທດຊາດນີ້ດ້ວຍການຂາຍຊາດຂາຍແຜ່ນດິນ ປົກປ້ອງຄົນທີ່ໂກງຊາດໂກງແຜ່ນດິນນີ້ແມ່ນບໍ່? ມຶງບອກວ່າກູຂາຍຊາດ ກູຂາຍຊາດ ກູໄດ້ອີ່ຫຍັງ? ກູຖາມກ່ອນ ຄວາມຄິດມຶງໄດ້ສ່ຳນີ້ບໍ່? ສະໝອງມຶງນີ້ ໂອ້ຍເນາະ.